ບໍ່ລົງເດີ ບໍ່ ເອົາດູ ເບິ່ງ ຈອງລົດ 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 ຟ້າວເດີລີ ຟ້າວເດີນ້ອງ ນ້ອງຂຶ້ນພີ້ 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 ອາໂທ້ ພີ່ນ້ອງເອີຍ ມັນສັ່ນຫຼາຍເນາະ. ເກົາຫຼີຢ້ານເລີຍ ໂອ້ ໂທ້ ໂທ້ ພີ່ນ້ອງເອີຍ ບໍ່ແມ່ນຕົ້ນໄມ້ຈົນເປັນແນວນີ້ເລີຍເນາະ ຄວາມມັນສັ່ນເນາະ ຈົນໄມ້ມັນເປັນສັກແນວນີ້ເລີຍ ຄວາມມັນສັ່ນ ພີ່ນ້ອງເອີຍ ແມ່ ອັນນີ້ແຫຼະການຕັ້ງສາກເດ້ ພີ່ນ້ອງເອີຍເນາະ ແຕ່ວ່າເຮົາພີ້ນະ ທາງຍ່າງເຮົານະ ໂອ້ ທາງລົດເຮົານະ ໂອ້ ເຢັນເຊີຍແລ້ວ ບັດນີ້ເລີ່ມເຂົ້າປ່າແລ້ວ ກໍຖືວ່າໃຫ້ມັນໄດ້ເຫັນທຸກມຸມເນາະ ໂອ້ ເຮົາຊິລົງໄປລຸ່ມພຸ້ນເດີ ເຮົາຊິໄປທາງລຸ່ມພຸ້ນເນາະ ເອົາ ອັນນັ້ນຍັງມີເສັ້ນທາງຊັ້ນນະ ທາງຍ່າງ ໂອ້ ເຮົານີ້ຮອດພູແລ້ວ ຊິຍ່າງລົງພຸ້ນເນາະ ແລ້ວເຂົາຢູ່ຫ້ວຍໃດ? ຢູ່ລຸ່ມພຸ້ນ ໂອ້ ເຂົາຢູ່ທາງລຸ່ມພຸ້ນ ພີ່ນ້ອງເອີຍ ສຸດແລ້ວ ສຸດແລ້ວ ເຂົາເຮັດລາຊູ ເຂົາເຮັດເຮືອນດີໆ ແລ້ວເຂົາຍ່ຽງງົວ ຍ່ຽງຄວາຍ ຍ່ຽງແບ້ ໂອ້ ໂອ້ ເດີ ຂອບໃຈ ຂອບໃຈຄືກັນ ນີ້ພີ່ນ້ອງເອີຍ ໂອ້ ຄັກຂະໜາດ ເຢັນໆ ເຂດນີ້ນະ ນີ້ກ່ອນເນາະ ສະເໝີກິນນ້ຳກິນໃນກ່ອນເນາະ ສະເໝີກິນນ້ຳກິນໃນ ເບິ່ງ ຊິຂໍອະນຸຍາດຂຶ້ນໄປເບິ່ງອັນທາງເທິງບຶດໜຶ່ງກ່ອນ ປາດ ສະເໝີມື້ນີ້ກ່ອນເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຕໍ່ຈາກຄລິບທີ່ແລ້ວ ອັນນີ້ແມ່ນຂົວຫຍັງສ່ຽວ? ຂົວນ້ຳປຸຍ ຂົວນ້ຳປຸຍ ພີ່ນ້ອງເອີຍເນາະ ໂອ້ ນີ້ນ້ຳປຸຍ ແລ້ວພວກເຮົາກໍກຽມຈະເດີນທາງ ໂອ້ ຈຸດເປົ້າໝາຍໄປພຸ້ນແຫຼະ ພຸ້ນນະ ຈອມພຸ້ນແຫຼມໆ ເນາະ ເຮົາລົດຈອດເນາະ ຂຶ້ນພຸ້ນ ແລ້ວກໍມັນລົງເມືອງນ້ຳ ພີ່ນ້ອງ ໂອ້ ຖ້າບໍ່ມີລົດຊິງນີ້ຕາຍເລີຍເນາະ ໂອ້ ຂອບໃຈສ່ຽວເດີທີ່ໃຫ້ຄວາມຮ່ວມມື ພີ່ນ້ອງເອີຍ ດີໃຈຫຼາຍເນາະ ໄປພຸ້ນເດ້. ໂອເຄ ພາໄປພີ່ນ້ອງເອີຍ ດີໃຈບໍ່ຊິໄດ້ເຫັນລຸງ ດີໃຈເນາະ. ໂທ້ ພີ່ນ້ອງເອີຍ ເກັບພາບໄປແຕ່ລະຈຸດແຕ່ລະມຸມເນາະ. ພຸ້ນແຫຼະທາງຂຶ້ນເຮົາ ຂຶ້ນໄປຈອມພູພຸ້ນ ໄປຈອດຢູ່ຈອມໆ ພຸ້ນເລີຍພີ່ນ້ອງເອີຍ. ໂອ້ ຄັກຂະໜາດເນາະສ່ຽວເນາະ ອັນນີ້ບ່ອນເຂົາລ້ຽງງົວເນີ. ໄປເລື້ອຍໆ ພີ່ນ້ອງເອີຍ. ພີ່ນ້ອງເນາະ ຕອນນີ້ກໍ ໂອ້ ບ້ານເປັນບ້ານ ໄປໃສ? ໄປນຳກັນເດີ ເພິ່ນຢາກໄປນຳເດີ. ໂທ້ໆ ພີ່ນ້ອງພຸ້ນ ໄດ້ຄົນໂດຍສານເພີ່ມອີກໜຶ່ງຄົນ. ຈະຕື່ມນຳບໍ່? ເຈົ້າພີ່ນ້ອງເອີຍ ໂອ້ ມີແຕ່ພູເນາະພີ່ນ້ອງ. ໂອ້ ອັນນີ້ເປັນທາງໄປພູຕົງ. ໂອ້ ປ້ອມ 800 ໄປທາງນີ້ເນາະ. ໂອ້ ແລ້ວເຮົາບໍ່ຮອດທີ່ປ້ອມ 800 ນີ້. ບໍ່ໄດ້ເຂົ້າ ເອົາເຂົ້າຢູ່ນີ້. ໂອ້ ມີແຕ່ພູພີ່ນ້ອງເອີຍ. ແນ່ ອັນນີ້ນະເປັນຫຍ້າເດ້ນີ້ນະ ເປັນສຳເບາະນີ້ນະ. ໄປໃສ ໄປນຳບໍ່? ມາ ຂຶ້ນມາ ຂຶ້ນມາ. ເອົາ ມາ ຄົນນ້ອຍມານັ່ງຂ້າງໜ້ານີ້ກໍໄດ້ນີ້ ນັ່ງຂ້າງໜ້າໄອ້ນັ້ນມັນກໍໄດ້. ບໍ່ເປັນຫຍັງ ບໍ່ຢ້ານ ບໍ່ຢ້ານ ບໍ່ຢ້ານ. ພີ່ນ້ອງເອີຍ ມີລະເມີ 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 ມີລະເມີເດ້. ໄດ້ເພີ່ມຈັ່ງຊີ້ແຫຼະພີ່ນ້ອງ ຊ່ວຍກັນ. ຮະ ຊິໄປນຳເອົາເດັກນ້ອຍຄົນປ່າ. ສາມ ໂອ້ ບໍ່ໄດ້ ບໍ່ໄດ້ເດ້ ໂອ້ ບໍ່ໄດ້ຫຼິ້ນໂທລະສັບເດ້. ອັນນີ້ກໍວ່າສາວລີ ເຫັນ ເຫັນເດີ. ເບິ່ງລືມແລ້ວ. ເອົາ ມີຫຍັງຕິດອັນນີ້ເນາະ ເຊັດອອກນີ້ແຫຼະ. ໂອ້ ນີ້ແຫຼະສາວລີຕົວຈິງຂອງແທ້ນະ ໄດ້ມານັ່ງຂ້າງເລີຍ. ພີ່ນ້ອງເອີຍ ພຸ້ນນະເນາະ. ພີ່ນ້ອງເອີຍ ພຸ້ນ ຊິຂຶ້ນພຸ້ນ ອັນນີ້ແຫຼະ ໄປພຸ້ນ ເທິງພຸ້ນລະ ພີ່ນ້ອງເອີຍເນາະ. ອັນນັ້ນເສັ້ນນັ້ນພຸ້ນແມ່ນບໍ່ ທາງເຮົາຊິຂຶ້ນນະ? ພຸ້ນ ຂຶ້ນໄປພຸ້ນລະ ພີ່ນ້ອງ ພຸ້ນ ພຸ້ນນະ ຂຶ້ນໄປເທິງພຸ້ນລະ ພີ່ນ້ອງເອີຍ ພຸ້ນ. ແລ້ວລົດເຮົາໄປຈອດຢູ່ຫົວພູຫັ້ນເນາະ. ພີ່ນ້ອງເອີຍ ຫົວໄຕ້ຕຳສັນພູເລີຍເນາະ. ປາດໂທ້ ໂທ້ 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 ລຸຍ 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 ພີ່ນ້ອງເອີຍ. ໂອ້ ໂດຍ ສະເພາະຈິຈຸດດຳເນາະ. ໂອ້ ພີ່ນ້ອງເອີຍ ໃສ່ບັກຄອຍຫຼານ ຢາແລະບັກຄອຍ. ເຂົາຮຽກມັນຫຍັງ. ເພິ່ນ ອັນນີ້ເປັນທາງທີ່ເຮົາຈະໄປ ພີ່ນ້ອງເອີຍ. ອັນນີ້ເພິ່ນກໍຊິໄປທາງພີ້. ໂອ້ ບາຍບາຍ ພີ່ນ້ອງເອີຍ. ທາງເຮົາລຸຍຕໍ່ ເພາະເຂົາເຈົ້າຊິໄປອັນສວນເຂົາເຈົ້າທາງນັ້ນເນາະ. ໂອ້ ບ້ານນີ້ລະແມ່ນພາກັນລ້ຽງງົວລ້ຽງຄວາຍຫຼາຍຂະໜາດ ພີ່ນ້ອງ ໂດຍສະເພາະງົວນະເຊຍເນາະ. ງົວນີ້ອັນດັບໜຶ່ງເລີຍ ນີ້ແມ່ນຟາມງົວໝົດເລີຍ ພີ່ນ້ອງເອີຍ. ປະມານຈັກຮ້ອຍໂຕແມ່ນີ້ ເປັນພັນພຸ້ນແຫຼະ ບໍ່ວ່າແຫຼະ. ອັນນີ້ແມ່ນນ້ຳປຸຍບໍ່? ແມ່ນ ຫ້ວຍແກ້ວ ແກ້ວນ້ອຍ. ຫ້ວຍແກ້ວນ້ອຍ. ໂອ້ ນ້ຳປຸຍເຮົາຂ້າມຜ່ານມາເມື່ອກີ້ແລ້ວ ມັນໄປລຸ່ມເນາະ. ປຸຍມັນກວ່າເຮົາຂ້າມເມື່ອກີ້ເດ້. ໂອ້ ພີ່ນ້ອງ ຫ້ວຍບົກງາມເນາະ. ນີ້ ຂຶ້ນໄດ້ບໍ່ນີ້? ຈັບດີໆເດີນ້ອງເດີ ຈັບດີໆເດີ. ເອົາຢອກ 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 ເອົາຢອກ. ໂອ້ ອັນນີ້ມັນຈັກໄຮ່ນະລົດນີ້ນະ. ຈັກໄຮ່ບໍ່ມີບັນຫາພີ່ນ້ອງເອີຍ ຈັກໄຮ່ເນາະ. ພຸ້ນ ເສັ້ນທາງເຮົາຂຶ້ນພູບາດນີ້ພີ່ນ້ອງເອີຍ. ໄປຫັ້ນລະເລາະຫ້ວຍຄືທີ່ເພິ່ນວ່ານະ ຈ້ຳເທິງພຸ້ນເລີຍພີ່ນ້ອງເອີຍ. ຂຶ້ນໄປເລື້ອຍໆ ພີ່ນ້ອງ. ລົດຈັກຂຶ້ນໄດ້ບໍ່? ໄດ້ເນາະ. ໂອ້ ຈັກໄຮ່ແພງເນາະ. ແມ່ນຈອມພູຕົວນັ້ນຊິຂຶ້ນນະ. ພຸ້ນເນາະພີ່ນ້ອງເອີຍ ແລະບ່ອນຈອດລົດເຮົາພີ່ນ້ອງເອີຍ. ຂຶ້ນໄປເລື້ອຍໆ ພີ່ນ້ອງເອີຍເນາະ. ຂຶ້ນໄປຈອດເທິງພຸ້ນແຫຼະພີ່ນ້ອງເອີຍ. ໂອ້ ຖ້າແມ່ນຍ່າງນີ້ບໍ່ໄຫວແທ້ເນາະ. ດູຮອດຕອນນີ້ນີ້ມັນລຽບຫ້ວຍນີ້ຂຶ້ນເລີຍແມ່ນບໍ່ສ່ຽວ? ລຽບຫ້ວຍນີ້ເຂົ້າໄປໂພ້ນພີ່ນ້ອງເອີຍ. ຂຶ້ນພູລົງຫ້ວຍ ຂຶ້ນພູລົງຫ້ວຍຈັ່ງຊີ້ແຫຼະພີ່ນ້ອງເອີຍ. ຮອດຫັ້ນແລ້ວກໍມາໄຕ່ພຸ້ນ. ນ້ອງເຄີຍມາບໍ່ທາງນີ້ນະ? ເຄີຍມາແຕ່ກີ້ນະ? ຈື່ແທ້ໆບໍ່? ຕອນນັ້ນເລາະຫ້ວຍນີ້. ໂອ້ ຕອນນັ້ນບໍ່ມີທາງເທື່ອເນາະ. ໂອ້ ແມ່ນແທ້ ພີ່ນ້ອງ ສາວລີວ່າເຄີຍມາແທ້ ຕອນນັ້ນລົງແຕ່ຫ້ວຍ. ໂອ້ ສ່ຽວນີ້ເຂົາປູກຫຍັງນີ້ສ່ຽວ? ຮະ? ເຂົາປູກຫຍັງນີ້? ຢາງພາລາ. ໂອ້ ຢາງພາລາ. ໂອ້ ແມ່ນແຕ່ບັກກູດງາມ ທຳມະຊາດອາຫານບ້ານເຮົາເນາະ ພີ່ນ້ອງເອີຍ. ແມ່ນແຫຼະ ບັກກູດ. ໂອ້ ທຳມະຊາດ. ໂອ້ ດຽວມັນກຸ້ມປູກຢາງພາລາແລ້ວ. ໂອ້ ຫຍັງກະເນາະ ຜັກກູດຫຼາຍເນາະ. ພາສາຕອງເໜືອງເອີ້ນຈັ່ງໃດ ຜັກກູດນະ? ບໍ່ແມ່ນລັກຣະຊູນນີ້? ບໍ່ແມ່ນ ບໍ່ແມ່ນ. ໂອ້ ພີ່ນ້ອງ ຢູ່ແບບທຳມະຊາດເລີຍ ຄັກຂະໜາດພີ່ນ້ອງ. ເມື່ອກ່ອນເປັນປ່າໄມ້ຫຍັງເດ້ເນາະ. ຮອດນີ້ກໍມີຮົ້ວພີ່ນ້ອງເອີຍເນາະ. ໂທ້ ຄັກໆໆໆ ແມ່ພີ່ນ້ອງເອີຍ ພາບບັນຍາກາດ. ນັ້ນສ່ຽວ ເຂົາຂຸດຫຍັງວະ ນັ້ນ ຮູນັ້ນ ນັ້ນ ມັນ ຂຸດອົນ. ຕະກີ້ມີອົນນະ ຂຸດອົນພີ່ນ້ອງເອີຍ. ໂອ້ ທາງຫຼັງ ຕົ້ນ ປອດ ເລາະຫ້ວຍຂຶ້ນພີ່ນ້ອງເອີຍ. ລ້ຽງງົວລ້ຽງຄວາຍກໍໃຫຍ່ແທ້ ມີນ້ຳມີໃນເນາະນີ້ເນາະ. ຄັກໆ ອັນນີ້ໄປຕັດຕູ້ກ່ອນ. ໂອ້ ແຕ່ກີ້ມັນປ່າໃຫຍ່ເດ້ພີ່ນ້ອງ ໄມ້ກົກໄມ້ອະ ອຸດົມສົມບູນເດ້ແຕ່ກີ້ນະ. ບໍ່ມີປ່າມີເຫ່ຍເດ້ໃນແຕ່ກີ້ນະ. ມີລະ ປ່າມີເຫ່ຍໝົດເລີຍບໍ່? ປ່າມີເຫ່ຍໝົດ ປ່າມີເຫ່ຍມັນລາມຫຼາຍ. ໂອ້ ໄວ້ໃນແນ່ນອນ. ປ່າ ໂອ້ ທຳມະຊາດງາມ ແຕ່ກີ້ເນາະ. ເມັດກາ ປ່າ ປ່າ ຕັ້ງຢູ່ຊອກຊຶ່ງມາແນ່. ສີ່ຈັກບາດ ສາມປະເສື່ອມກວ່າເບືອນນະ. ບາດແພງ. ບາດປະເສື່ອມບໍ່ແພງ. ມື້ທີສາມກໍເວັດເລີຍ. ຢູ່ນັ້ນບໍ່ມານະ. ຢູ່ໃດ? ຢູ່ເຂົາບ້ານເຂົາບໍ່ເມືອຕິ. ຈິເດີ ເບິ່ງກ່ອນ ຊວນເຂົາ ເຂົາເມືອກໍເມືອ ຖ້າເຂົາບໍ່ເມືອແລ້ວກໍເອົາແຕ່ເດັກນ້ອຍເມືອ. ເຂົາຢູ່ຫັ້ນເນາະ. ແລ້ວເຂົາອອກມາ. ແມ່ນແຫຼະ. ແລ້ວກໍບໍ່ຢູ່ນີ້ແຫຼະ. ໂອ້ ພີ່ນ້ອງ ສຸດຍອດເລີຍ ທາງງາມຫຼາຍ. ເລາະຫ້ວຍນຳກັນພີ່ນ້ອງ. ໂອ້ ເລາະຫ້ວຍໂດຍຕົງເລີຍເນາະ. ໂອ້ ລຸຍຂະໜາດເລີຍລົດຊິງນະ. ຄັກໆໆ. ປືນເອົາມາທ່ຽວສອງທ່ຽວ ທ່ຽວສາມເປັນແລ້ວ. ປືນຕົວນັ້ນ. ລົດເນາະ. ປ່ຽນ ນັ້ນດອກ ມານຳຄົນບຸນ ບໍ່ເປັນຫຍັງດອກ ບໍ່ລັບເປັນຫຍັງດອກ. ເຮົາຂີ່ລົດພຸ້ນໄປຊະນີ້ ບໍ່ມັກເປັນຫຍັງໃດ ເຮົານະ. ຂໍໃຫ້ຄວາມດີປົກປັກຮັກສາ. ລົດຢ່າສຸເປັນຫຍັງເດີເນາະ. ອໍ ລຸຍຂະໜາດເລີຍພຸ້ນເນາະ. ໂອ້ ໂທ້ ລໍ້ຕຳຫ້ວຍແລ້ວເດ້ພີ່ນ້ອງ ລົດນີ້ນະ ເກັ່ງຂະໜາດເລີຍ. ຄັນມີວິ່ງມັນກໍໄດ້ປະມານ ໂອ້ ມັນຊ້ອນໄປ. ໂອ້ ແຕ່ກີ້ສາວລີມາເລາະນີ້ເປັນປ່າໃຫຍ່ເນາະ ແຕ່ກີ້ນະເນາະ. ເປັນປ່າດົກເດ້ ຊອດໄປແຍ່ເຂົາເລາະທົ່ວ ເຂົາຢູ່ເທິງ ແກ້ວເທິງເດ້. ໂທ້ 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 ໂອ້ ຕະບຸດ ລະຊິງ ລະຊິງ ຕະບຸດໝູ່ ຄວາມຜູ້ຊາຍເອີ້ນວ່າຕະບຸດ ຕະບຸດ ຄວາມຜູ້ຍິງເອີ້ນລະຊິງ. ໄດ ເກືອບອອກເຊື່ອງອີກ. ປາດ ເລາະຫ້ວຍຂຶ້ນໄປແທ້ໆເລີຍພີ່ນ້ອງເອີຍ. ໂອ້ຍ ຫົວໜ້າ ບັດນີ້ຈະລອບຂຶ້ນພູແລ້ວເດ້ ລອບຂຶ້ນພູແລ້ວ ບໍ່ມີນ້ຳແລ້ວເນາະ ບັດນີ້ເນາະ. ຈັບດີໆເດີ ອ້າຍວັດເດີ ຈັບດີໆເດີ. ໂອ້ ມູນມັງມໍລະດົກເດ້ນີ້ນະ. ເອົາຫຼາຍເລີຍ. ຖືວ່າຈະເລີ່ມຂຶ້ນພູແລ້ວພີ່ນ້ອງ ບໍ່ມີນ້ຳແລ້ວບັດນີ້. ຫຼັງຈາກເລາະມາ ເລາະມາ ເລາະມາ ແລ້ວກໍເລີ່ມຂຶ້ນພູແລ້ວ. ນີ້ ຈັບດີໆເດີ ສາວລີເດີ. ເມື່ອກີ້ຈົ່ມໃຫ້ສະປອ ອ້າຍ ເຂົາອີ່ຈົ່ມມາໄດ້ຈັ່ງໃດ ບອກໄກໆ ຊັ້ນວ່າ. ອັນນີ້ຜູ້ແກ່ ຜູ້ແກ່ ຜູ້ແກ່ຈຶ່ງມາໄດ້ແມ່ນບໍ່? ມາຂໍເຂົາ ມາຂໍຜູ້ໃດນະ? ຂໍບັກຈາຫຼານມັນເດ້. ໂອ້ ມາປ່ຽວມາຂໍພີ່ເລີຍແມ່ນບໍ່? ມັນກໍປ່ຽວແມ່ນເດ້ ມາຂໍ ແມ່ນ ແມ່ນດອກ. ຮະ ມັນກໍວ່າບໍ່ແມ່ນ ລົດຈັກ. ກຽມຂຶ້ນພູກັນ. ໂອ້ ຈູ ຈູວ່າປົວຈະດຶງ ຈູໜ້າຈິດຫຼາຍຫານ. ກຽມຂຶ້ນພູກັນພີ່ນ້ອງເອີຍເນາະ. ໄປ ໄປ ເອີຍ ໄປຍ່ຽວໄວ້ ຍ່ຽວໄວ້ ມາ. ພໍ່ຄິງຍັງຍ່ຽວຢູ່ພີ່ນ້ອງເອີຍ. ໂອ້ ຂຶ້ນພູແລ້ວເດ້ບັດນີ້ເນາະ. ໂອ້ຍ ໂຢ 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 ປາດໂທ້ ພີ່ນ້ອງເອີຍ ສັ່ນ ສັ່ນກັບໜ້າຜາກລີງເລີຍພີ່ນ້ອງເອີຍ. ເອີຍ ໂຢ ເອີ ໂອ້ ໂອ້ ຍົກລໍ້ເລີຍ. ໂອ້ ໂທ້ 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 ຂະໜາດວ່າຈັກໄທເດ້ນີ້ນະ ຖ້າມັນຈັກຈີນນີ້ບໍ່ໄດ້ກິນແລ້ວນີ້. ພີ່ນ້ອງ ຂຶ້ນພູເລື້ອຍໆເດ້ບັດນີ້. ອັນນີ້ຍັງບໍ່ທັນສັ່ນເທື່ອເດ້ພີ່ນ້ອງ ເທິງພຸ້ນສັ່ນເພິ່ນວ່າ. ເອີຍາ ຈັບຈ້ອງດີໆກ່ອນພີ່ນ້ອງເອີຍ. ຈັບດີໆເດີ ສາວລີເດີ. ອັນນີ້ຍັງບໍ່ສັ່ນເພິ່ນວ່ານະ ແຕ່ ຕ່ເຮົາ ປະໂທ້ ສັ່ນແລ້ວເດ້ພີ່ນ້ອງ ຊ່ຳນີ້ເນາະ. ໄອ້ຍະ ໂທ້ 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 ພີ່ນ້ອງ. ໂທ້ ພີ່ນ້ອງ ຮອດພີ້ກະມີປະຕູອີກ ຍັງຕື່ມສອງສາມປະຕູ ພີ່ນ້ອງເອີຍ. ໂອ້ ໝາກອັນນີ້ມັນໝາກຊານເດ້ນີ້ນະເນາະ ນີ້ ກິນໄດ້ບໍ່? ໄດ້ຢູ່ເນາະ. ໂອ້ ຫວານເດ້ພີ່ນ້ອງ ຫອມດີ. ໂອ້ ພີ່ນ້ອງ ພາບບັນຍາກາດເນາະ ເຊເນາະ ນີ້ຢູ່ຈອມພູແລ້ວພີ່ນ້ອງເອີຍ. ເອົາ ລົດເຮົາ ປ້າ ໂຕອີຈິງ ຕາມາກອກຈອກຫົວແທ້. ໂອ້ ເຮັດເປັນວຽກເປັນງານແທ້ວ່າ ໂອ້ຍ ໄອ້ວາດນີ້. ແນວນັ້ນແຫຼະພີ່ນ້ອງເອີຍ ກຽມລຸຍຕໍ່ ເພາະວ່າຍັງສາມປະຕູພຸ້ນເດ້ເນາະ. ໂທ້ ສີ່ປະຕູບໍ່? ປ້າໂທ້ ກໍຄິດວ່າຂຶ້ນຈົນໄປຮອດຈອມພູເທິງພຸ້ນແຫຼະພີ່ນ້ອງເອີຍ. ລຸຍກັນຕໍ່. ໂທ້ໆໆ ຄັນແມ່ນຍ່າງນີ້ເມື່ອຍໄດ໋ນີ້ນະເນາະ. ໂອ້ ຍ່າງ 2 ຊົ່ວໂມງ 2 ຊົ່ວໂມງເນາະຂຶ້ນນະ. ເນາະ. ນ້ຳມັນລົດກໍໄປ 100,000 ນະ ໃສ່ 100,000 ໄປມາໝົດ ໝົດເລີຍແມ່ນບໍ່? ມັນຂຶ້ນພູລົງຫ້ວຍເດ້ເນາະ. ເລັກສອງ ເລັກໜຶ່ງ ເລັກສອງ ເລັກໜຶ່ງ. ໂທ້ ພີ່ນ້ອງເອີຍ ບໍ່ແມ່ນຕົ້ນໄມ້ຈົນເປັນແນວນີ້ເລີຍເນາະ ຄວາມມັນສັ່ນເນາະ. ຈົນໄມ້ມັນເປັນສັກແນວນີ້ເລີຍ ຄວາມມັນສັ່ນ ພີ່ນ້ອງເອີຍ. ນີ້ ອັນນີ້ແຫຼະການຕັ້ງສາກເດ້ພີ່ນ້ອງເອີຍເນາະ. ແຕ່ວ່າເຮົາພີ້ລະ ທາງຍ່າງເຮົານະ ໂອ້ ທາງລົດເຮົານະ ໂອ້ ເຢັນເຊີຍແລ້ວ ບັດນີ້ເລີ່ມເຂົ້າປ່າແລ້ວ. ໂອ້ ແມ່ນຜູ້ໃດເນາະ ຊ່າງເຈາະທາງນະ? ສູງ ລາວສູງ. ໂອ້ ຢາກເຮັດທາງລາວສູງ ເຮັດລົດຈົກເທິງ. ມີລົດຈົກນະ ຈົກນະ. ແບບສິ່ງຂຶ້ນບໍ່ໄດ້ແລ້ວນະ. ໂອ້ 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 ໂອ້. ໄປເລີຍ ໄປເລີຍ. ເຮີ້ຍ ດຽວໆໆ ຂໍໂທດ. ຕື່ມ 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 ບໍ່ລົງ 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 ບໍ່ລົງເດີ. ບໍ່ລົງອັນນັ້ນ. ບໍ່ ໂອ້ໂຫ ເບິ່ງ ຈອງລົດ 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 ຈອງລົດ. ຟ້າວເດີ ລີ ຟ້າວເດີ ນ້ອງ ນ້ອງຂຶ້ນພີ້ ນ້ອງຂຶ້ນພີ້ ນ້ອງຂຶ້ນພີ້. ຢ່າ ຢ່າ ກຳຍິບລົງການ ກຳຍິບລົງການ. ຢ່າ ເອົາ ບໍ່ໃຫ້ຕົກຮ່ອງເດີ. ໂອ້ ຕົກຮ່ອງອັນຕະລາຍເດ້. ໂອເຄ ໂອ້ ມັນບິດຮ່ອງ ບໍ່ໃຫ້ຕົກເດັດຂາດເດີ. ເອົາ ຢູ່ຊ່ວຍກັນ. ໂທ້ ພີ່ນ້ອງເອີຍ ມັນສັ່ນຫຼາຍເນາະ. ໂອ້ ເກົາຫຼີຢ້ານເລີຍ. ໂອ້ ໂທ້ໆໆໆ ສະລິງໜຶ່ງແນ່ຂຶ້ນນະ ຄ່ອຍຂຶ້ນ ບໍ່ໄດ້ຂຶ້ນໄວ. ໂທ້ໆ ພີ່ນ້ອງ ຕົກໃຈ ລົດເກືອບປີ້ນເລີຍເມື່ອກີ້ນີ້. ບໍ່ເອົາ ບໍ່ຂຶ້ນພຸ້ນກ່ອນ ນັ້ນລະເນີ. ສາວລີ ມາຂຶ້ນນ້ອງ ຂຶ້ນ ຂຶ້ນ ຂຶ້ນ. ໂອ້ ບໍ່ເປັນຫຍັງລະ ເບິ່ງໄດ້ ຢ່າຕົກຮ່ອງ ຢ່າຕົກຮ່ອງເດີ ບາດນີ້ເດີ. ນັ່ງອີງເລີຍນ້ອງ ນັ່ງອີງເລີຍ ນັ່ງ ເອົາຕີນຂຶ້ນ ເອົາຕີນຂຶ້ນ. ບໍ່ເປັນຫຍັງລະບາດນີ້ນະ ປອດໄພເດີ ເຈົ້າປ່າເຈົ້າເຂົາປົກປັກຮັກສາ. ປ້າໂທ້ ຕົກໃຈເບິດເລີຍພີ່ນ້ອງເອີຍ. ນີ້ທາງເກົ່າ ທາງເກົ່າໂຕນີ້ແມ່ນບໍ່? ທາງເກົ່າເຂົາຂຶ້ນທາງສັນພຸ້ນ ແລ້ວເຂົາຍົກເຂົ້າມາທາງນີ້ຢູ່. ໂອ້ ອັນນີ້ເປັນທາງເກົ່າພີ່ນ້ອງເອີຍ ປັກມັນສັນ ແລ້ວເພິ່ນຈົກເວນອອກທາງນີ້. ໂອ້ ມາ າ ພີ່ນ້ອງ ຕ່າງທ່ຽວປ່ານຳກັນເນາະ ລຸ້ນໄປແນວໃດ. ລົດໂຕໄລ່ນີ້ແຫຼະ. ເອີ ລົດໂຕໄລ່ນະ. ເອີ ເບຣກໄປເລີຍນະ ບໍ່ໄດ້ເຂັນເລີຍ ບໍ່ໄດ້ກູ ແລ້ວລົດຄັນນີ້ຫວາ? ໄລ່ແລ້ວ ແລ້ວເຮັດຈັ່ງໃດ ບໍ່ໄດ້ປີນຫວາ? ບໍ່ ໃນສາຍເບຣກ ມີແຕ່ທາງໜ້າລາວ. ເອີ ອັນນີ້ສາຍເບຣກນະ. ເອີ ຍາມຝົນຕິ. ເອີ ລົດຍ້ອຍໜຶ່ງນະ ຕາມມາກໍ 18 ເຕົ້າ. ເອີ ລົດຄັນນີ້ເຄີຍໄລ່ມາເທື່ອໜຶ່ງຢູ່ບ່ອນນີ້ ພີ່ນ້ອງເອີຍ. ບັດນີ້ບໍ່ໄລ່ເດີ. ໂອ້ ມັນມາຮອດແຄມຂອບເຂດເກົ່ານີ້ ມັນມັກເປັນເວີຍ. ບອກເຂົາເດີ ລະວັງດີໆ ສາຍເຫຼັກມັນເຂົ້າດີໆເດີ ບັດລົງມານະ. ສາຍເຫຼັກໜຶ່ງຄ່ອຍເຫຼືອມາເນາະ. ພີ່ນ້ອງ ຂຶ້ນພູເລື້ອຍໆ. ໂອ້ ເຢັນຂະໜາດຕອນນີ້ນະ ເຢັນເຊີຍໆໆເລີຍ. ເອີ ຂຶ້ນເລື້ອຍໆ ພີ່ນ້ອງ. ໂອ້ໂຫ ລີ ຄັນລີຕົກໄປລຸ່ມ ລີຊິໄຫ້ບໍ່? ລະວັງເບິ່ງດີໆເດີ ຜູ້ໜຶ່ງອັນພໍຕົງເລື່ອງຕົກໜີປະແຫຼະ. ປະ ກະຢ່າ ພີ່ນ້ອງ ຮູ້ເສັ້ນທາງແລ້ວ ມີຄົນນຳພາທາງແລ້ວ. ອໍ ເຂົາເຈົ້າຂຶ້ນມາເຮັດໄຮ່ພີ້ໝົດເລີຍເນາະ. ໂອ້ໂຫ ຈອມພູແທ້ໆເລີຍ ພີ່ນ້ອງເອີຍ. ໂອ້ ຍັງພາກັນເຮັດໄຮ່ເຮັດນາຢູ່. ຍາມຝົນນີ້ໄປບໍ່ໄດ້ແລ້ວເນາະນີ້ເນາະ. ໄປແຕ່ຍາມແລ້ງເລີຍ ພີ່ນ້ອງເອີຍ. ມຸມພູນີ້ ແລ້ວຍັງພູນາພຸ້ນນີ້ນະ. ປ້າ ດອກອັນນີ້ນະ ມີແຕ່ຢູ່ເຂດສູງເດ້ ພີ່ນ້ອງເອີຍ. ນີ້ເປັນຫຍ້າເດ້ນີ້ ເປລສບໍ. ດຽວເຮົາເປລມາ ເປລສບໍ ຫຼື ເປລກຳບໍເນາະ. ໂອ້ໂທ້ ພີ່ນ້ອງເອີຍ. ໂອ້ ກະເຢັນແນວໜຶ່ງແນວນີ້. ໂອ້ ຄັນຈົ່ງປ່າໄມ້ໄວ້ມັນກະ ໂອ້ ໝາກຊານນີ້ເລີ່ມສຸກແລ້ວ ມີເງັນກິນກໍໝາກອັນນີ້ນະ. ໂຕບາງເງັນ. ເຂດນີ້ຍັງມີບໍ່ເງັນນະ? ໂອ້ ອ້າວ ອັນນີ້ແມ່ນຜູ້ໃດເຂົາຟັນຫຍັງນີ້? ເອີ ໂອ້ ໃຫ້ມັນເຂົ້າດີໆເດີ. ຢ່າໄດ໋ ຄັນແມ່ນທາງພູອັນຕະລາຍໄດ໋. ກຽມໂດດຢ່າງດຽວແລ້ວດຽວນີ້ ສາວລີ ໂອ້ເນາະ. ຄັນອ້າຍບອກວ່າໂດດ ໂດດເດີ ໂດດອອກຊິເດີ. ເອີ ພີ່ນ້ອງ ເດີນທາງໄປເລື້ອຍໆ ພີ່ນ້ອງເອີຍ. ແລ້ວກໍມາຮອດພັກທີ່ມັນພຽງທີ່ສຸດ. ໂອ້ ຈອມພູນທີ່ມັນບໍ່ ເຮົາຊິຂຶ້ນໄປຈອດນະ ແລ້ວພີ່ນ້ອງເອີຍເນາະ. ໂທ້ ໂທ້ ທ້າທາຍດີພີ່ນ້ອງເອີຍເນາະ ພາ FC ມາທ່ຽວປ່າຂຶ້ນເຂົາພີ່ນ້ອງເອີຍ. ຂຶ້ນເຂົາຂຶ້ນພູກັນ. ຖືວ່າໄວກວ່າເຮົາຍ່າງໄດ້ຂີ່ລົດຊິງນີ້ເນາະ. ແຕ່ວ່າຕອນນີ້ນີ້ຄົນນີ້ຍັງບໍ່ທັນມີເພີພາກັນເມື່ອຍເທື່ອພີ່ນ້ອງເອີຍ. ເພາະວ່າຂີ່ລົດຊິງເດ້ ເມື່ອຍກໍຊິແມ່ນແຕ່ໂຊເຟີລົດເນາະ. ອັນເຮົາກໍແບບເຊີຍໆຢູ່. ໂອ້ຍ ດີໃຈພີ່ນ້ອງ ຢ່າງໜ້ອຍກໍມີລົດຊິງຂີ່ພີ່ນ້ອງເອີຍເນາະ. ສ່ວນຮອດຈອມພູນເຮົາກໍຊິໄດ້ຍ່າງລົງຕໍ່ເດ້ ລົງຕໍ່ປະມານ 2 ຊົ່ວໂມງ 3 ຊົ່ວໂມງ ພີ່ນ້ອງຈຶ່ງຮອດ. ເອົ້າ ອັນນີ້ໝາກຫຍັງ ບັກກະໄລ? ເອີ ບໍ່ມີດອກເນາະ ຄັນເປັນນີ້ບໍ່ເຫຼືອແລ້ວເນາະ. ແກ່ນນ້ອຍໆ ມັນຫຼົ່ນໝົດເນາະ. ບາດນີ້ຮອດຫັ້ນແລ້ວກໍແມ່ນເລີ່ມຕັດຂຶ້ນພູເລີຍແມ່ນບໍ່? ເອີ ເອີ ແມ່ນບໍ່ພີ່ນ້ອງ? ຄັນວ່າ ພຽງ ມັນຈະເປັນແນວນີ້ເນາະ ຕົ້ນໄມ້ ຄັນຂຶ້ນພູມັນຈະເປັນຊະນີ້ເລີຍເດ້ ຕົ້ນໄມ້ນະ. ໂອ້ ລົງພູ ລົງພູແລ້ວກໍຂຶ້ນພູ ພີ່ນ້ອງເອີຍ. ອັນນີ້ເຂົາເຈົ້າລ້ອມເອົາເປັນຂອງເຈົ້າຂອງເຂົາເບິດແລ້ວເນາະ. ເຂົາເຈົ້າອັນບໍ່ໄດ້ອອກມາແຕ່ດິນຕິ ລ້ອມພັດລ້ອມມັນຊື່ຕິ. ເອີ ບໍ່ ລ້ຽງສັດ ເອີ ລ້ຽງສັດຊື່ໆເນາະ. ໂດຍ ໂດຍ ອໍ ດູ ກ່ອນມັນຊິຂຶ້ນພູ ພີ່ນ້ອງເອີຍ ມາເບິ່ງນຳກັນພຸ້ນເນາະ. ເອົາຂຶ້ນຈັ່ງໃດ ຊິເອົາທາງນີ້ຫວາ? ໂອ້ ເລີ່ມຂຶ້ນແລ້ວເນາະ ບັດນີ້ເນາະ. ໂອ້ ອັນນີ້ແມ່ນກົກດູ່ອັນນີ້ນະ. ເອົາ ບໍ່ແມ່ນ ໄມ້ແອດ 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 ໄມ້ແອດ. ເລີ່ມຂຶ້ນພູ ພີ່ນ້ອງເອີຍ. ປາດໂທ້ ບາດນີ້ ລຸຍໆໆໆ. ໂອ້ ບໍ່ໄດ້ພົບກັບບັນຍາກາດແບບນີ້ມາດົນແລ້ວ ພີ່ນ້ອງເອີຍ. ໂອ້ ໝົດກັບນີ້ຕິປະຕູນະ. ໂອ້ ຍັງຢູ່. ໂອ້ ປະຕູອັນແບບວ່າເຂົາມາລ້ຽງສັດໝົດເລີຍ. ໂອ້ ພຸ້ນລະ ຈ້ຳເທິງພຸ້ນເລີຍ ພີ່ນ້ອງເອີຍ ເນາະ ປະຕູເນາະ. ໄຂແລ້ວຫ້າມອັດ. ເອີ ຜູ້ທາງໜ້າໄຂ ແລ້ວຜູ້ທາງຫຼັງອັດເດີ ປ່ຽນກັນ. ເສຍແລ້ວພີ່ນ້ອງເນາະ ຂຶ້ນໄປພຸ້ນລະ ພົບກັນແຕ່ໄລຍະພີ່ນ້ອງເອີຍເນາະ. ໂອ້ໂທ້ ພີ່ນ້ອງ ອັນນີ້ແມ່ນເບຣກລົດຊິງແມ່ນບໍ່? ເວລາລົງມາພີ່ນ້ອງເອີຍ ຈະໄດ້ມັດອັນນີ້ລາກລົງມາ ເພາະວ່າມັນພູຊັນ ພູຊັນຫຼາຍ. ໂອ້ ລາກມາແຕ່ເທິງພຸ້ນເລີຍຫວາ? ໂອ້ ເນາະພີ່ນ້ອງເອີຍ ບັດເຮົາລົງມາກໍຈະໄດ້ລາກຄືກັນຫວາ? ບໍ່ລາກ ມີຄົນຂີ່ນຳ. ໂອ້ ວ່າຈົນມາກ່ອນເຮົາກໍລາກເລີຍ. ພຸ້ນເນາະ ແຕ່ລະຄົນມາ. ໂອ້ ຄັນນີ້ ຄັນວ່າແຕ່ເຮົານີ້ບໍ່ໄດ້ລາກບໍ່? ບໍ່ລາກ. ຈຸດນີ້ເຂົາລາກເປັນຫຍັງ ຍັງລາກ? ຄົນ ຕັ້ງໜັກເດ້ ຕັ້ງໜັກເນາະ. ເອີ ນີ້ພີ່ນ້ອງ ອັນນີ້ມັນລາກເບິດເດ້ ລາກໃສ່ລົດລົງມາ ເພາະວ່າເປັນເບຣກພີ່ນ້ອງເອີຍ ເພາະມັນສັ່ນ. ພຸ້ນ ມາເບິ່ງນຳກັນດູ ຄືວ່າອັນນີ້ຂຶ້ນໄປແລ້ວຈ້ຳຈອມພູເລີຍແມ່ນບໍ່? ປາດ ສຸພໍເນາະ ພຸ້ນເນາະ. ໂອ້ ພຸ້ນ ສັ່ນແທ້ແນວນີ້ນະ. ເອົາໃສ່ເລກ 1 ຂຶ້ນເດີ. ນ້ອຍເນາະ ໂຕ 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 ໂຕ. ພູໜອງແຊນີ້ແຫຼະ ພູໜອງແຊ ພູໜອງແຊ. ເອີ ແລ້ວ ພູກົງ ພູກົງ ພູກົງ. ເອີ ແລ້ວເປັນ ມັນມີປະຫວັດເດີ. ເອີ ປະຫວັດວ່າຈັ່ງໃດ ປະຫວັດນີ້? ຮູ້ແລ້ວ ເຂົາເອີ້ນມາແຕ່ກີ້ວ່າພູກົງ ພູກົງ. ເອີ ໂອ້ ມີແຕ່ດອກອັນນີ້ເດ້ພີ່ນ້ອງເອີຍ ວ່າຈະມີແຕ່ປ່າເກັດສູງ ແລ້ວກໍເກັດເຢັນເດ້. ນີ້ເປັນຢາພີ່ນ້ອງ ຢາຊູກຳລັງເນາະ. ໂອ້ ໂອ້ ທາງຂຶ້ນມາພຸ້ນເນາະ ລຸກມາເລີຍເນາະ. ຈັບດີໆເດີ. ພີ່ນ້ອງເອີຍເນາະ ໂອ້ຍ ໂອ້ ຜົວແທ້ວ່າ ສະເພາະນະ ກໍຈຶ່ງໃສ່ອັນຟົດລາກລົງ. ໂອ້ ກັບມາປອດໄພເດີ ປອດໄພທັງໄປທັງກັບເດີ ເຈົ້າຄຸ້ມຄອງເດີ. ນີ້ຕຽນເຂົາເຮັດໂປ່ງ ໂປ່ງພຸດກະຕ້ອງນະ ບໍ່ແມ່ນ? ແຕ່ວ່າ ຟ້າໂຕ ຄິດວ່າຊິສຸດແລ້ວ ບໍ່ສຸດເທື່ອ. ໄປ ລຸຍນຳກັນພີ່ນ້ອງເອີຍ ເບິ່ງນຳກັນ ເບິ່ງນຳກັນ. ດຽວນີ້ເຂດສູງແລ້ວ ເຢັນເຊີຍເລີຍພີ່ນ້ອງເອີຍ. ບໍ່ແມ່ນຊິຈູດຂີ້ເຟືອແລ້ວບໍ່ປານນີ້? ໂອ້ ວ່າຄັນເວລາເຂົາເອົາມາ ເຂົາກໍຍ່າງອອກມານະ ຈຸດເຮົາຕ້ອງເລື່ອນນະ. ເນາະ ໂອ້ ຄັນພວກໂຕບໍ່ຊ່ວຍເຮົານີ້ ສະແດງວ່າເຂົາຍ້າຍໄປທາງອື່ນແລ້ວແຫຼະເນາະ. ໂອ້ໂຫ ເປັນແຕ່ບຸນເດັກນ້ອຍເວີຍ ແຕ່ວ່າວາງແຜນກັນ ຖືວ່າໃຫ້ບ່າວວາດກັບພໍ່ຄິງອອກມາ ແລ້ວໃຫ້ອັນບ່າວຄຳນ້ອຍເຝົ້າລູກ ເພາະວ່າຜູ້ທີ່ຈະພາໄປແລ້ວມັນບ່າວວາດນີ້ແຫຼະ ເພາະລາວກໍບໍ່ຄິດບໍ່ຝັນເນາະວ່າເຮົາຊິມາຮອດເນາະ ຢູ່ໂປໂລມາ. ໂອ້ ຂອບໃຈສ່ຽວເອີຍ ໃຈທີ່ໃຫ້ການຮ່ວມມືຊ່ວຍເຫຼືອ. ບັດເມືອນີ້ກໍຊິໄດ້ເມືອສະຫຼຸບກັນຢູ່ບ້ານຕື່ມໄດ໋ນີ້ນະ ແກ້ອິດແກ້ເມື່ອຍກ່ອນເດ້ ພີ່ນ້ອງເອີຍ. ຊອກທີ່ບໍ່ມີຫຍັງກິນນະ ໝົດ ຊອກມັນກໍບໍ່ເຫັນ ຊອກມັນກໍບໍ່ເຫັນແລ້ວ. ວ່າເຮັດຫຍັງໄປຢູ່ນຳນ້ອງດຳ ໂອ້ ຢູ່ລະ ໂອ້ຍ ອັນນີ້ວ່າໃຫ້ເຂົາຮຽນ ເຂົາ 2 ປີລະ ມັນມັກໄດ້ ຮ້ອນ ເພາະວ່າບໍ່ໄດ້ຊິໄປຊອກ ເພາະວ່າມື້ອື່ນລະວ່າຟ້າວເທື່ອ. ໂອ້ ເຈົ້າເປກັບພໍ່ກ່ອນ ໃຫ້ເງິນຫຼາຍໆ ແລ້ວໜ້າຈະໄປຊື້ໂທລະສັບ ຊື້ໂທລະສັບຟັງ ເຮົາໂທກັນໄປຢູ່ນຳຊອກ ຈະໄດ້ໂອນ ແລ້ວກໍໂທຫາເຮົາໄປຊື້. ໂອ້ ສະຫຼາດເວີຍ ສົມຊື່ເປັນຮ້ານເກົ່າແທ້ໂອ້. ຕົກລົງຕາມນັ້ນເນາະ. ໄປລໍໄດ້ວ່າ ໄປລໍມາຊື້ຫຍັງມາໃຫ້ກິນເດ້. ໂອ້ ເພິ່ນກໍມາຄັ້ງນີ້ນີ້ ເດັກນ້ອຍຄືຊິດີໃຈເຫັນແມ່ເຫັນພໍ່ມາຫາ ພຸ້ນ ໂອ້ ພຸ້ນເນາະ ຂຶ້ນມາບັກສູງ. ໂອ້ ມີສັນຍານແລ້ວເດ້ເຂດນີ້ນະ ຢູ່ເທິງມີໝົດເລີຍບໍ່? ເຕັມເລີຍບໍ່? ບໍ່ມີ. ໂອ້ ເຫັນຫຼັກສັນຍານທາງພຸ້ນບໍ່ໄດ້ ນະ ມັນສູງໂພດນະເນາະ ມັນບໍ່ເຖິງ. ໂອ້ ເດັກນ້ອຍຢາກໜີ ແຕ່ວ່າບໍ່ຮູ້ທາງເມືອຫັ້ນບໍ່? ແລ້ວອີຈອມອີໃຫຍ່ໆກໍບໍ່ຮູ້ທາງເມືອ. ໂອ້ ເອົາເງິນເດີ 10 ພັນ 10 ພັນ ຊື້ນ້ຳຫວານເບິ່ງໃຫ້ເຂົາ. ທີ່ນັ້ນພີ່ນ້ອງ ກໍຍັງໄກ ພີ່ນ້ອງ ຍັງເກພຸ້ນແຫຼະເນາະ. ຕອນນີ້ກໍຮອດຈອມພູ ກໍຖືວ່າບໍ່ສູງສຸດເທື່ອ ພີ່ນ້ອງເອີຍເນາະ. ໂອ້ ຄືນນີ້ຍັງມີຄົນເຮັດໄຮ່ຢູ່ເດ້ ພີ່ນ້ອງເອີຍ. ເຮັດອັນບ່ອນລ້ຽງງົວລ້ຽງຄວາຍ ພີ່ນ້ອງເອີຍ. ໂອ້ ປ່າໄມ້ເນາະ ຄືວ່າແຫຼະພີ່ນ້ອງ ຖ້າບໍ່ເຮັດກໍບໍ່ມີອັນຢູ່ກິນເນາະ ນັ້ນກໍໄດ້. ດຽວເຮົາລຸຍຕໍ່ພີ່ນ້ອງເອີຍ. ໂຕ ພີ່ນ້ອງ ພຸ້ນນະ ເຢັນເຊີຍໆເລີຍ. ອັນນີ້ເປັນທາງລົດຟອດທີ່ເຂົາເຈົ້າເຮັດໄປບ່ອນລ້ຽງງົວເນາະ ເທົ່າເນາະ ພີ່ນ້ອງເອີຍ. ຢູ່ທີ່ວ່າເຮົາຢູ່ເບື້ອງນັ້ນ ສ່ອງມາເຫັນອັນປາຄໍ່ເນາະ ຜູ້ໃດທີ່ຕິດຕາມບ່າວບຸນນຳອາດຈະເຫັນເນາະ. ມື້ນີ້ເຮົາຈະໄດ້ໄປສຳຜັດຕົວຈິງເລີຍ ເພາະເຂົາເຈົ້າໄປລ້ຽງງົວລ້ຽງຄວາຍຝັ່ງນັ້ນ ເປັນຟາມລ້ຽງງົວລ້ຽງຄວາຍເຂົາ ລ້ຽງງົວເນາະ ຂອງພີ່ນ້ອງເຜົ່າມົ້ງເຮົາ. ໂອ້ ໂຕ ພີ່ນ້ອງ ຢູ່ຈອມພູເຢັນໆ ຕອນນີ້ນະ ໂອ້ຍ ເຢັນຂະໜາດເລີຍ. ສະເຫຼັກສອງກໍໄດ້ ຢ່າຟ້າວ ແຜ່ຈາກລົດ ໂອ້ ເນາະ ພີ່ນ້ອງເອີຍ ໂອ້ຍ ຂຶ້ນມາ. ໂອ້ ເຢັນເຊີຍໆ. ມັນກະຈຸຂີ້ເຟືອແລ້ວໃນນີ້ນະເນາະ. ປາໂທ້ ເຢັນຂະໜາດພີ່ນ້ອງເອີຍ ພຸ້ນເນາະ. ຄິວນີ້ມັນ ອັນນີ້ບ່ອນຄິວເນາະ. ເອົາ ຍັງເປັນເດີ່ນຢູ່ນັ້ນຊັ້ນນະ. ລ້ຽງງົວແຫຼະ. ເຂົາລ້ຽງງົວ ແລ້ວມັນກິນນ້ຳຢູ່ໃສງົວນີ້? ເນາະ ລົງໄປລຸ່ມມາໜ້ອຍໜຶ່ງກໍເຈີນ້ຳ. ໂອ້ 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 ນີ້ພີ່ນ້ອງເອີຍ ຂຶ້ນພູນີ້ກໍຮອດແລ້ວ. ໂອ້ ຮອດບ່ອນຈອດລົດແລ້ວນະ. ຂຶ້ນໄປຂຶ້ນໜ້ອຍໜຶ່ງຮອດແລ້ວ. ນີ້ພີ່ນ້ອງເອີຍ ຂຶ້ນໜ້ອຍໜຶ່ງກໍຮອດ. ອັນນີ້ແມ່ນເປັນລະຫວ່າງກິວພີ່ນ້ອງເອີຍ. ປາໂທ້ ເຢັນຂະໜາດໂທ້ເນາະ ພາບບັນຍາກາດ. ອັນນີ້ນີ້ ອັນນີ້ມັນຈະມີແຕ່ດອກອັນນັ້ນເດ້ພີ່ນ້ອງເອີຍເນາະ ເນາະ. ເຮັດຈັ່ງໃດ? ໂຊເຟີໃສ່ເລກ 1. ອໍ ບອກໂຊເຟີຂັບເລກ 1 ໂອເຄ ຂຶ້ນໄປ. ມຸມນີ້ແລ້ວກໍແມ່ນຮອດແລ້ວພີ່ນ້ອງເອີຍ. ມຸມນີ້ແລ້ວກໍຮອດບ່ອນທີ່ວ່າຈະຈອດລົດ ຖືວ່າຈອມພູສຸດເລີຍພີ່ນ້ອງເອີຍ. ໂອ້ ໂທ້ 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 ໂອ້. ດອກອັນນີ້ພີ່ນ້ອງເອີຍ. ໂອ້ ອັນນີ້ມັນຫ້ອຍງົວໄປໝົດແລ້ວເນາະ. ໂອ້ ຄວາມສູງຈົນຈຸຂີ້ເຟືອເລີຍພີ່ນ້ອງ. ຈອມພູໂຕນີ້ສຸດແລ້ວ ແລ້ວມາໃສ່ຈອມພູໂຕນີ້ບາດນີ້. ໂອ້ ແມ່ນແຫຼະພີ່ນ້ອງ ເປັນບ່ອນທີ່ບ່າວບຸນນຳໄດ້ຊູມກ້ອງໃຫ້ເບິ່ງປ່າໝາກຄໍນະພີ່ນ້ອງເອີຍເນາະ ທີ່ວ່າເຮົາຢູ່ເບື້ອງອັນຫ້ວຍມຽງຊູມມານະພີ່ນ້ອງ. ແມ່ນລະ ພູໜ່ວຍນີ້ແນ່ນອນ. ນີ້ກໍຄໍເລີ່ມເຫັນແລ້ວ. ໂອ້ ແມ່ນແທ້. ໂອ້ ເຢັນຂະໜາດພີ່ນ້ອງຕອນນີ້. ໂອ້ ອັນນີ້ແມ່ນເຂົາເຈົ້າໃຊ້ລົດຟອດນີ້ ລົດຟອດ ຫຼືລົດຈົກຫວາ? ໂອ້ ລົດຈົກ ລົດຟອດ ຈົກໄປເບິ່ງ ໄປຫາບ່ອນລ້ຽງງົວຊື່ເນາະ. ໂອ້ ແມ່ນພີ່ນ້ອງເອີຍ ນີ້ ເຢັນ ເຢັນ. ເກັບພາບຕອນໄປ ຕອນກັບຊິບໍ່ໄດ້ເກັບເດ້ພີ່ນ້ອງເອີຍເນາະ. ຄວາມຈຳເຕັມແນ່ນອນ ຕອນກັບນີ້ ໄດ້ມາຄັ້ງໜຶ່ງຄັ້ງດຽວພີ່ນ້ອງເອີຍ ກໍຖືວ່າໃຫ້ມັນໄດ້ເຫັນທຸກມຸມເນາະ. ໂອ້ ໂອ້ຍ ລົງໄປລຸ່ມພຸ້ນແຫຼະ ເຮົາຊິລົງໄປລຸ່ມພຸ້ນເດີ. ເຮົາຊິໄປທາງລຸ່ມພຸ້ນເນາະ. ເອົາ ນັ້ນຍັງມີເສັ້ນທາງຊັ້ນນະ ທາງຍ່າງ. ໂອ້ ເຮົານີ້ຮອດພູແລ້ວ ຊິຍ່າງລົງພຸ້ນເນາະ. ແລ້ວເຂົາຢູ່ຫ້ວຍໃດ? ຢູ່ລຸ່ມພຸ້ນ. ໂອ້ ເຂົາຢູ່ທາງລຸ່ມພຸ້ນພີ່ນ້ອງເອີຍ ຢູ່ທາງລຸ່ມພຸ້ນ. ລຸຍຕໍ່. ເຢັນຂະໜາດພີ່ນ້ອງຕອນນີ້ ບໍ່ຮ້ອນເລີຍ ເຢັນເຊີຍໆເລີຍພີ່ນ້ອງເອີຍ. ອ້າວ ອັນນີ້ລົດຊິງຜູ້ໃດນີ້? ກໍໄປເອົາພຸ້ນແຫຼະ. ລົດຊິງເຮົາບໍ່ຈອດນີ້ຕິ ຍັງໄປຕື່ມເນາະ. ຈອດນີ້ແຫຼະ ເຮົານະ. ໂອ້ ແລ້ວທາງເທິງນີ້ໄປຍັງຫຍັງ? ປັດ ຮູ້ສຶກວ່າເຢັນຂະໜາດ ເປັນຄືແອເລີຍພີ່ນ້ອງເອີຍ ມັນສູງຫຼາຍເດ້. ນີ້ເຂົາຕັດອັນລາກ. ໂອ້ ແມ່ນລົດຊິງຈອດອັນນີ້ໝົດເນາະ. ໂອ້ ເຮົາກໍຈອດໄວ້ນີ້ບໍ່? ຮອດແລ້ວພີ່ນ້ອງ ບ່ອນຈອດ. ໂອ້ ເຢັນເຊີຍໆ ພີ່ນ້ອງ. ລົງທາງນີ້ເລີຍເດີ. ໂອ້ ຄິດວ່າຊິໄປທາງເທິງ ມັນຮອດຈອມບໍ່ຮອດເຊີຍ. ໂອ້. ອ້ ສະແດງວ່າທາງນັ້ນພີ່ນ້ອງເອີຍ ຂຶ້ນໄປທາງນັ້ນລະຕົກເບື້ອງນັ້ນ ບ່ອນທີ່ບ່າວບຸນນຳຊູມເນາະ ທາງນັ້ນ. ເນີ ເຮົາໄປນີ້ແມ່ນບໍ່? ອໍ ຍ່າງອອກທາງນີ້ ສຸດແລ້ວ. ສຸດແລ້ວ ເຂົາເຮັດລາຊູ ເຂົາເຮັດເຮືອນດີໆ ແລ້ວເຂົາລ້ຽງງົວ ລ້ຽງຄວາຍ ລ້ຽງແບ້ຫັ້ນ. ໂອ້ ໂອ້ ໂດຍ ຂອບໃຈ ຂອບໃຈຄືກັນ. ນີ້ພີ່ນ້ອງເອີຍ ໂອ້ ຄັກຂະໜາດ ເຢັນໆ ເຂດນີ້ນະ. ນີ້ກ່ອນເນາະ. ສະເໝີກິນນ້ຳກິນໃນກ່ອນເນາະ. ສະເໝີກິນນ້ຳກິນໃນ ເບິ່ງ ຊິຂໍອະນຸຍາດຂຶ້ນໄປເບິ່ງອັນທາງເທິງບຶດໜຶ່ງກ່ອນ. ປາດ ສະເໝີມື້ນີ້ກ່ອນເນາະ. ພັກຜ່ອນເອົາ ກິນນ້ຳກິນໃນກ່ອນ. ຮອດແລ້ວພີ່ນ້ອງເອີຍ. ເບິ່ງເດີ ເບິ່ງສອງຄົນຢູ່ຊອຍໄປໃສເດີ ພາໄປນຳກັນເດີ. ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ເພິ່ນ ໂອ້ ອັນນີ້ໝາກກໍເດ້ນີ້ນະ. ເຫັນບໍ່ ຮອຍເກົ່າເພິ່ນຕົກແຕ່ງ ອັນຕົກກາຍເມື່ອກີ້ນີ້. ຂຶ້ນໄປເບິ່ງພີ່ນ້ອງ ປາດ ບ່ອນລ້ຽງງົວລ້ຽງຄວາຍແທ້ໆ ເບິ່ງດູ ພຸ້ນວ່າ ປາດ ຈອກປອກນີ້ເລີຍພີ່ນ້ອງ ພຸ້ນ ສຸດນີ້ເລີຍພູ ເຫັນບໍ່ ໝາກກໍນະພີ່ນ້ອງເອີຍ ນີ້ ໝາກກໍໜາມເນາະ ນີ້ ໜາມນີ້ກິນໄດ້ເດ້ພີ່ນ້ອງເອີຍ ນີ້ ເຂົາເຈົ້າເອົາແກ່ນມັນກິນແລ້ວ. ມັນຈະເກີດຢູ່ບ່ອນນັ້ນເດ້ ນີ້ພີ່ນ້ອງເອີຍ. ທາງນີ້ນີ້ບໍ່ແມ່ນ ທາງນີ້ນີ້ ທາງທີ່ພວກເຮົາມາເນາະ ທາງທີ່ພວກເຮົາມາ. ໂທ້ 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 ຂະໜາດລົດຂີ່ລົດມາຍັງສ່ຳນີ້ພີ່ນ້ອງເອີຍ. ພຸ້ນ ຖ້າເຮົາໄປພຸ້ນເນາະ ບ້ານເຮົາມາແຕ່ພຸ້ນ ບໍ່ເຫັນຮອດບ້ານເລີຍພີ່ນ້ອງ. ປາບແລ້ວ ຂຶ້ນມາແນວນີ້ ໂອ້ ມາແນວນີ້ ຂຶ້ນມາແນວນີ້ ມາຮອດນີ້ພຸ້ນ ຈອມພູແທ້ໆ ຝັ່ງນັ້ນ. ບ່າວບຸນນຳຮູ້ແລ້ວ ເສັ້ນທາງຕົວນີ້ ຕໍ່ໄປແລ້ວມັນຕົກເບື້ອງນັ້ນແຫຼະ ເປັນບ່ອນທີ່ບ່າວບຸນນຳຊູມມາເບິ່ງນະພີ່ນ້ອງເອີຍເນາະ. ໂທ້ ຮອດຈົນໄດ້ ນີ້ ຟາກເບື້ອງນັ້ນແຫຼະ ແມ່ນແລ້ວພີ່ນ້ອງເອີຍ ບ່າວບຸນນຳວ່າແລ້ວ ແມ່ນແລ້ວ ຖືກຕ້ອງແລ້ວພີ່ນ້ອງເອີຍ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດພັກຜ່ອນກັນສ່ຳນີ້ກ່ອນ ແລ້ວກໍເດີນທາງຕໍ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.